28K 28K ໂອ້ໂຫ. ໂອເຄ ສາວົກຊາວທີເວຍທັງຫຼາຍເນາະ ມີໃຜໃນຮູ້ເຮັດພາລະກິດເມືອງໂອຮານາເນາະທຸກຄົນເນາະ. ມື້ນີ້ເຮົາຈະມາພາທຸກຄົນເຮັດ ແລ້ວກະອະທິບາຍນຳວ່າພາລະກິດນີ້ມັນເຮັດຫຍັງແດ່ ພາລະກິດນີ້ເຮັດຫຍັງແດ່ ສຳລັບຄົນທີ່ຍັງບໍ່ຊື້ ແລ້ວກະເຮັດໃໝ່ທຸກຄົນເນາະ. ສຳລັບຄົນທີ່ເຮັດອັນພາລະກິດງູແລ້ວເນາະ ມັນຈະໃຫ້ຍ່າງມາບ່ອນນີ້ທຸກຄົນເນາະ. ຖ້າທຸກຄົນຍ່າງມາຕາມແຜນທີ່ແລ້ວ ຊື້ເມືອງແລ້ວເນາະ ຈາກນັ້ນມາເຊບປະຕູມິຕິກ່ອນຕົງນີ້ເນາະທຸກຄົນເນາະ. ເຊບປະຕູມິຕິແລ້ວເນາະ ຈາກນັ້ນໃຫ້ທຸກຄົນມາຖາມພາລະກິດຢູ່ນີ້ ມາຖາມວ່າຕ້ອງເຮັດຫຍັງແດ່. ທຸກຄົນໄປຕາມລູກສອນເລີຍແລກໆເນາະ ໄປໂຕນີ້ເນາະທຸກຄົນເນາະ. ຫຼັງຈາກນັ້ນກໍມັນຈະບອກໃຫ້ເຮົາມາເຮັດພາລະກິດກ່ອນເນາະ ມາເຮັດພາລະກິດກ່ອນເຂົ້າເມືອງຫັ້ນນະ. ພາລະກິດນີ້ເນາະ ກໍຄືຖາມຄົນນີ້ເນາະ ດຽວຈະເອົາເຕົາໄປກ່ອນ ເຕົາເຕັມທຸກຄົນເນາະ ຢ້ານຕາຍນະເນາະ ເວລນ້ອຍໆໜຶ່ງເນາະ. ໂອເຄ ໃຫ້ທຸກຄົນຖາມເດີເນາະ ຈາກນັ້ນຖາມໄປເນາະ ແປັບ ມັນຈະໄດ້ໂຕນີ້ເນາະ ໃຫ້ທຸກຄົນເອົາແຫວນໂຕນີ້ໄປເປີດໃສ່ດອກໄມ້ຫ້າຕົ້ນເນາະ. ເຫັນບໍ່ ພາລະກິດມັນບອກວ່າ ເຄສມັນບອກວ່າເອົານີ້ ເອົາໂຕນີ້ນີ້ໄປເປີດໃສ່ຕົ້ນໄມ້ຫ້າຕົ້ນເນາະ. ເຮັດຈັ່ງໃດນັ້ນ ເຮົາໄປເບິ່ງກັນເລີຍເນາະ. ດຽວເຮົາຈະເລັວຄວາມໄວເນາະ ໄປຮອດເຮົາຈະອະທິບາຍເທື່ອໜຶ່ງເດີທຸກຄົນເດີ ໄປເລີຍ. ທຸກຄົນມາຮອດນີ້ແລ້ວທຸກຄົນ ເບິ່ງແຜນທີ່ແລ້ວທຸກຄົນເນາະ. ບ່ອນເຮັດພາລະກິດມັນຈະຢູ່ບ່ອນເປັນສີຂຽວໆນີ້ເດີທຸກຄົນເນາະ ເປັນກາດສີຂຽວ ມີສີຟ້າຜົນເນາະ. ມັນຈະມີໜຶ່ງ ສອງ ສາມ ສີ່ ສີ່ບ່ອນເນາະທຸກຄົນເນາະ. ແຕ່ມື້ນີ້ເຮົາຈະພາທຸກຄົນໄປທາງລຸ່ມລະກັນ ມັນໃກ້ເນາະ. ເຮົາມາຮອດດອກໄມ້ແລ້ວເນາະ ໃຫ້ເຮົາເປີດອັນນີ້ເນາະ ໃຫ້ເປີດໃສ່ໃກ້ໆດອກໄມ້ເນາະ ໄປຮອດດອກໄມ້ແລ້ວເປີດໃສ່ ເຕັງໃຫ້ເປັນໄຟເນາະທຸກຄົນເນາະ ຫ້າອັນເດີ. ອັນນີ້ສອງ ໜຶ່ງແລ້ວເນາະ ສອງ ສາມ ໂອເຄ ຍັງເຫຼືອປະມານສອງອັນເນາະ ໃຫ້ມັນຄົບ. ດຽວເຮົາຈະພາມາທາງນີ້ເນາະ ໃຫ້ມັນຄົບ. ໂອເຄ ໂອເຄ ເຮົາມາຮອດແລ້ວທຸກຄົນ ໃຫ້ທຸກຄົນເປີດໃສ່ດອກໄມ້ເນາະທຸກຄົນເນາະ ໃຫ້ອີກສອງອັນ ເພາະວ່າອີກສອງອັນກໍຄົບເນາະ ເຫຼືອອັນດຽວ. ແປັກ ແບບນີ້ກະແລ້ວແລ້ວເນາະ ພາລະກິດ. ເຮົາໄປເບິ່ງວ່າເຮົາຊິໄດ້ເປີເທົ່າໃດເນາະ ປະມານ 20 ປາຍເຄເນາະທຸກຄົນເນາະ. ຫຼັງຈາກທີ່ຄົນຂຶ້ນມາຮອດນີ້ ໃຫ້ທຸກຄົນຖາມເດີວ່າຊິໄດ້ເປີເທົ່າໃດເນາະ. 28K ເນາະ ພາລະກິດໜຶ່ງເນາະທຸກຄົນເນາະ. ໂອ້ໂຫ ກໍໄດ້ຫຼາຍເຕີບເລີຍສຳລັບເວລທີ່ກຳລັງເລີ່ມທຳເນາະທຸກຄົນເນາະ. ໂອເຄ ໄປເບິ່ງພາລະກິດຕໍ່ໄປເລີຍ. ພາລະກິດນີ້ທຸກຄົນໜ້າຈະບໍ່ຮູ້ວ່າແມ່ນຫຍັງເນາະທຸກຄົນເນາະ. ໃຫ້ເຮົາຖາມເອົາສະເຕັກກ່ອນເນາະ. ໂອເຄ ເຮົາຈະໄດ້ສະເຕັກໜຶ່ງອັນເນາະທຸກຄົນເນາະ. ໃຫ້ທຸກຄົນເອົາໄປຖາມຄົນໃນຖ້ຳປະມານສອງຄົນເນາະ ວ່າຖາມແລ້ວມັນຈະໄດ້ EP ຖາມຄົບແລ້ວອອກມາຖາມມັນ. ໂອເຄ ໄປເບິ່ງກັນເລີຍ. ໂອເຄ ໄປຖາມຈັ່ງໃດ? ຫຼັງຈາກນັ້ນໃຫ້ເຮົາຖາມເນາະທຸກຄົນເນາະ. ໂອເຄ ເຮົາຖາມແລ້ວກໍໄປຕໍ່ຄົນທີສອງເລີຍ ໄປ. ນີ້ເນາະທຸກຄົນເນາະ ຖາມຄົນນີ້ແລ້ວກໍແລ້ວແລ້ວເນາະ. ໂອເຄທຸກຄົນ ຫຼັງຈາກທີ່ຄົນເຫັນມາແລ້ວ ຖາມແລ້ວເນາະ ໃຫ້ທຸກຄົນເດີ ຖາມເນາະ ໄດ້ 28K ໂອເຄເນາະ ພາລະກິດນີ້ 28K ໂອເຄ ໄປເບິ່ງຕໍ່ໄປ. ໂອເຄທຸກຄົນ ຫຼັງຈາກເຈົ້າເຮັດພາລະກິດສະເຕັກແລ້ວເນາະ ມັນຈະໃຫ້ທຸກຄົນໄປຖາມຄົນທີ່ຢູ່ບ່ອນປະຕູມິຕິຢູ່ຫັ້ນແລ້ວ ຫຼັງຈາກນັ້ນມັນຈະໃຫ້ມັນຂຶ້ນມາເທິງນີ້ແລ້ວກໍເຂົ້າເມືອງເລີຍເນາະ. ແລ້ວກໍຖາມຄົນນີ້. ສຳລັບພາລະກິດໃນເມືອງນັ້ນ ດຽວເຮົາຂໍອະທິບາຍກ່ອນເດີທຸກຄົນເດີເນາະ. ຖ້າວ່າເຮົາຖາມບັກນີ້ເນາະທຸກຄົນເນາະ ເຫັນບໍ່ນີ້ນະ ຄົນນີ້ນີ້ນະເນາະ ORZAI ເນາະ ເຮົາເປັນສະແປວເອົາເດີເນາະ ເຮົາອ່ານອັງກິດບໍ່ເກັ່ງເດີ. ຖ້າວ່າເຮົາຖາມຄົນນີ້ເນາະ ມັນຈະໃຫ້ເຮົາຕີຄິງ ຕີຄິງໂຕອັນນີ້ເນາະ ໂຕອອກໂຕນີ້ເນາະທຸກຄົນເນາະ. ເຫັນບໍ່ ດຽວຈະຂຶ້ນຮູບໃຫ້ເບິ່ງເນາະ. ເອົາລະ ຕີຄິງໂຕນີ້ຈົບແລ້ວ ເຈົ້າຈະໄດ້ EP ເລີຍ. ມາຄົນຕໍ່ໄປ ສົມມຸດພາລະກິດຄົນນີ້ເນາະທຸກຄົນເນາະ. ດຽວເຮົາຖາມໄປກ່ອນເລີຍ ເອົາຖາມໄປກ່ອນເລີຍເທື່ອລະຂັ້ນຕອນເນາະ. ປັບ ຖາມໄປເລີຍເນາະ ເພາະວ່າເຮົາຊິເຮັດບາດດຽວ. ຫຼັງຈາກເຮົາຖາມຄົນນີ້ແລ້ວເນາະ ແລ້ວກໍມາຄົນນີ້ ຄົນນີ້ເຮັດຫຍັງທຸກຄົນຮູ້ບໍ່? ຄົນນີ້ເນາະ ມັນຈະເອົາຕີອອກດຳ ເອົາເພັດສາມກ້ອນເນາະ ເພັດສີມ່ວງສາມກ້ອນ. ດຽວຈະຂຶ້ນຮູບໃຫ້ເບິ່ງເນາະ ເພັດແນວນີ້ເນາະ ແຕ່ວ່າເຮົາບໍ່ມີ. ດຽວຈະໄປຕີມາ ແລ້ວຈະມາຖາມໃຫ້ທຸກຄົນເບິ່ງເດີ. ໂອເຄ ນີ້ທຸກຄົນເບິ່ງເນາະ ຕ້ອງຖາມຄົນນີ້ເດີ. ດຽວຖາມໄປກ່ອນເລີຍ. ໂອເຄ ພາລະກິດສາມ ເພັດສາມກ້ອນ. ມາຄົນຕໍ່ໄປ. ສ່ວນພາລະກິດນີ້ເນາະ ໃຫ້ເຮົາຕຳເຈ້ຍທຸກຄົນເນາະ. ພາລະກິດຕຳເຈ້ຍເດີ ໂຕນີ້ເນາະ ຕຳເຈ້ຍ ສາມເຈ້ຍ ເຈ້ຍໜຶ່ງ ເຈ້ຍສອງ ເຈ້ຍສາມເດີ. ຈະຂຶ້ນຮູບໃຫ້ເບິ່ງເນາະ ນີ້ໆໆ. ໂອເຄ ດຽວຈະແຄປໄປກ່ອນ ປັບ ດຽວຖາມໄປກ່ອນເລີຍ. ໂອເຄ ສ່ວນມາທຸກຄົນ ມາຄົນນີ້ເນາະ. ສ່ວນຄົນນີ້ເນາະທຸກຄົນເນາະ ທີ່ພາລະກິດເຮັດງ່າຍທີ່ສຸດກໍຄືເຄາະຫີນຫ້າກ້ອນເນາະ. ເຄາະຫີນເຮັດຈັ່ງໃດ ຖ້າເບິ່ງເດີ ເອົາໄປເລີຍ. ໂອເຄ ເຮົາຈະໄດ້ຄ້ອນແນວນີ້ເນາະ ໄປທຸບຫີນ. ໂອເຄ ເຮົາມາເລີ່ມເຮັດພາລະກິດກັນເລີຍເນາະ ພາລະກິດງ່າຍ. ໂອເຄ ໄປເບິ່ງກັນເລີຍວ່າເຮັດຈັ່ງໃດເດີ.